ອ້ໂຫ ທຸກຄົນ ຕຳຫຼວດໄທ ຕຳຫຼວດສາຍຕວດເນາະທຸກຄົນເນາະ ເອີ້ນຜິດກໍຕ້ອງຂໍໂທດຂໍອະໄພທຸກຄົນ. ແລະເມື່ອວານເນາະທຸກຄົນ ເຮົາສາວເກັດແກ້ວກໍເລື່ອນເຫັນຄລິບວິດີໂອນີ້ທຸກຄົນ ການໂຄດສຽງໂຄດຟິວຂອງຕຳຫຼວດໄທເນາະທຸກຄົນ. ສາວເກັດແກ້ວເຫັນແລ້ວຕົກໃຈສຸດໆທຸກຄົນ ກັບລົດມໍເຕີໄຊທີ່ຕຳຫຼວດເຂົາໄດ້ຂັບເນາະທຸກຄົນ ແລ້ວກໍເປັນຍີ່ຫໍ້ທີ່ແບບແພງ ໂຄດແພງ ໂຄດຫຼູເລີຍນະທຸກຄົນເນາະທຸກຄົນ. ປາດ ສາວເກັດແກ້ວໄປເຊັກເບິ່ງລາຄາ ປາດ ລົດຕຳຫຼວດໄທແຕ່ລະຄັນລາຄາເນາະທຸກຄົນ ຫຼາຍທີ່ສຸດເນາະທຸກຄົນ. ໃຫ້ທຸກຄົນລອງເດົາເບິ່ງທຸກຄົນເນາະ ລົດ BMW ເນາະທຸກຄົນເນາະ ເນາະທຸກຄົນ. ນີ້ ຄັນໜຶ່ງກໍຈະເປັນແບບເໝືອນກັບສີທີ່ວ່າສົດໃສແຮງເນາະທຸກຄົນເນາະ. ຕຳຫຼວດສະເພາະກິດທີ່ວ່າຂັບລົດເບີກທາງໃຫ້ກັບລົດກູ້ໄພເນາະທຸກຄົນ. ນີ້ທຸກຄົນ ກະລົດນີ້ກະເປັນລົດທີ່ເຫັນຢູ່ດ້ານຫຼັງທຸກຄົນ ຂັບແບບເຫັນດ້ານຫຼັງຂອງຕຳຫຼວດເລີຍທຸກຄົນ ແລ້ວແບບເປັນຄວາມໄວກໍລວດເລັວທັນໃຈເນາະທຸກຄົນເນາະ. ຫຼາຍແຮງທຸກຄົນ ເພາະວ່າສາວແກ້ວເຫັນແລ້ວຕົກໃຈທຸກຄົນ ເພາະວ່າລົດທີ່ຕຳຫຼວດໄທຂັບທຸກຄົນ ຍີ່ຫໍ້ BMW ເນາະທຸກຄົນ ຢູ່ດ້ານຂ້າງເນາະ ທີ່ມີໂລໂກ້ເນາະທຸກຄົນ ເປັນລົດທີ່ວ່າໂຄດແພງທີ່ສຸດນະທຸກຄົນເນາະທຸກຄົນ. ລາຄານີ້ກໍຈະຕົກຢູ່ເນາະທຸກຄົນ ສີຂຽວອ່ອນໆນີ້ຫັ້ນນະທຸກຄົນ ລາຄາສະຕາດເລີ່ມຕົ້ນຢູ່ທີ່ 600,000 ກວ່າບາດເນາະທຸກຄົນ. ປາດ ທຸກຄົນ ເປັນຈັ່ງໃດທຸກຄົນ ເງິນ 600,000 ກວ່າບາດຍັງບໍ່ເຄີຍເຫັນເນາະທຸກຄົນ. ລົດມໍເຕີໄຊຄັນດຽວເນາະທຸກຄົນ ລາຄາຍັງໜັກຂະໜາດນີ້ທຸກຄົນ. ປາດໂທ້ ນີ້ລຸ້ນນີ້ທຸກຄົນ BM ລຸ້ນນີ້ເນາະທຸກຄົນ ລາຄາສະຕາດເລີ່ມຕົ້ນຢູ່ທີ່ 700,000 ກວ່າບາດເນາະ ບາງຄັນກໍລ້ານປາຍພຸ້ນແຫຼະເນາະທຸກຄົນເນາະ. ໂອ້ໂຫ ຊື້ລົດຍົນໄດ້ຕັ້ງເປັນສອງສາມຄັນເນາະທຸກຄົນ. ປາດ ລາຄາແບບເກີນຄາດນະທຸກຄົນ ແຕ່ວ່າມັນກໍງາມເທ່ອີກເນາະທຸກຄົນ. ລົດລຸ້ນໃໝ່ລ່າສຸດກັບຕຳຫຼວດຂອງເມືອງໄທເຂົາໄດ້ໃຊ້ກັນທຸກຄົນ ເພາະວ່າລົດສາຍຕວດເນາະທຸກຄົນ ລົດທີ່ວ່າປະຕິບັດໜ້າທີ່ຂອງເພິ່ນຫັ້ນແຫຼະເນາະທຸກຄົນເນາະ. ນີ້ຍັງມີລົດຍົນອີກດ້ວຍ BM ຂອງຕຳຫຼວດໄທ. ໂອ້ ຫຼາຍແຮງເນາະທຸກຄົນ ເຍີະມາກທຸກຄົນ ລາຄາລົດແຕ່ລະຄັນທຸກຄົນ. ນີ້ທຸກຄົນ BM ເນາະທຸກຄົນ ນີ້ ຕົບແຕ່ງແບບໃຫ້ມັນງາມມັນສວຍທຸກຄົນ. ແລະຕໍ່ມາກໍຈະມີລົດເບັນອີກ ເປັນລົດຂອງຕຳຫຼວດອີກເນາະພີ່ນ້ອງ. ແຕ່ລະຄັນນີ້ລາຄາຄົງແມ່ນແບບບໍ່ແມ່ນນ້ອຍໆ ແລ້ວຍົກຕົວຢ່າງກໍຄືລົດມໍເຕີໄຊນະທຸກຄົນ ລົດມໍເຕີໄຊກໍຍັງແພງຂະໜາດນັ້ນ 600,000 700,000 800,000 ນະທຸກຄົນ ລ້ານພຸ້ນນະທຸກຄົນ. ແລ້ວລົດຍົນແບບນີ້ທຸກຄົນ ລາຄາແຮ່ງສູງອີກເນາະທຸກຄົນເນາະ. ໂອ້ ເນາະ ສຸດຍອດອີ່ຫຼີເນາະທຸກຄົນ ງົດງາມອີ່ຫຼີ. ຄົນຊັອດເມື່ອກີ້ນີ້ທຸກຄົນ ຫຼານສາວມາເອີ້ນ. ໂອ້ໂຫ ທຸກຄົນ ບອກເລີຍວ່າ ສາວແກ້ວຮູ້ ຄືແບບຕົກໃຈແຮງທຸກຄົນ ກັບລາຄາເນາະທຸກຄົນ. ຕ້ອງການໃຊ້ລົດລຸ້ນນີ້ ຍີ່ຫໍ້ນີ້ ຄັນໜຶ່ງກໍຈະປະມານ 600,000 ກວ່າບາດ ຫຼືວ່າລ້ານກວ່າແຫຼະທຸກຄົນ. ໜ້າຈະແບບມີເຍີະກວ່ານັ້ນ ຫຼາຍກວ່ານັ້ນເນາະທຸກຄົນ. ດຽວເຮົາຈະເບິ່ງຄລິບກັນໄປ ທີ່ວ່າລົດຕຳຫຼວດເຂົາຂັບລົດມໍເຕີໄຊເດີທຸກຄົນ ມີຫຼາຍສ່ຳໃດເນາະທຸກຄົນເນາະ. ຄືແບບເປັນອີກຕື່ມລຸ້ນໜຶ່ງທີ່ມີການໃຊ້ເປັນລົດຍົນນັ້ນເອງເນາະທຸກຄົນ. ຄືແບບຂອງແຕ່ລະຄັນແມ່ນຫຼູຫຼາແຮງ. ນີ້ທຸກຄົນ ຄືແບບຫຼາຍແຮງທຸກຄົນ ຍີ່ຫໍ້ແບບແພງໆແບບນີ້ນະ BMW ເນາະທຸກຄົນ. ປາດ ຕຳຫຼວດທ່ານໃດທີ່ວ່າຈະໄດ້ມານັ່ງລົດລາຄາແພງໆແບບນີ້ ລົດທີ່ແບບແພງໆ ຍີ່ຫໍ້ດັງໆແບບນີ້ນະທຸກຄົນ ຕ້ອງໄດ້ຮັບການຝຶກຝົນ ຝຶກຊ້ອມທັກສະການຂັບລົດທຸກຢ່າງເນາະທຸກຄົນ. ມື້ນີ້ສາວແກ້ວກໍໄດ້ໄປພາໃຫ້ທຸກຄົນມາເບິ່ງນະ ໃຫ້ທຸກຄົນໄດ້ເບິ່ງເນາະ ກ່ອນຊິໄດ້ມານັ່ງຢູ່ຈຸດນີ້ຫັ້ນນະທຸກຄົນເນາະ ຂອງພະລາຊະຖານອີ່ຫຍັງກໍທຸກຄົນ ສ່ຳນີ້ບໍ່ທຸກຄົນ. ຖ້າວ່າສາວແກ້ວວ່າຜິດກໍຕ້ອງຂໍໂທດຂໍອະໄພນັ້ນແຫຼະ. ເຂົາ ຂົາຈະໄດ້ຮັບການຝຶກຝົນ ໂດຍແບບລົດມໍເຕີໄຊແບບຄັນໃຫຍ່ໆ ຈັ່ງຊີ້ຫັ້ນນະທຸກຄົນ ຄືແບບກໍເປັນແບບເປັນລົດທີ່ວ່າເລັວມາກຈັ່ງຊີ້ຫັ້ນນະທຸກຄົນ ໄວສຸດໆ ກໍວ່າໄດ້ທຸກຄົນ. ແລ້ວກໍຂອງປະຕິບັດງານເປັນກຸ່ມເປັນກຸ່ມແບບນີ້ຫັ້ນນະທຸກຄົນ ມີແຕ່ມີຫຼາຍຄັນແຮງທຸກຄົນເນາະ. ນີ້ທຸກຄົນ ຄລິບນີ້ແຫຼະ ກ່ອນຈະໄດ້ຈັບລົດ ກ່ອນຈະໄດ້ຂັບລົດສູ່ຖະໜົນໃຫຍ່ຖະໜົນຫຼວງນະ ບໍ່ແມ່ນງ່າຍໆ. ຕຳຫຼວດແຕ່ລະຄົນຕ້ອງໄດ້ຮັບການຝຶກຝົນແບບນີ້ ການຝຶກຊ້ອມແບບນີ້ເລີຍເນາະທຸກຄົນ. ມີຫຼາຍຄົນທີ່ແບບກຳລັງຝຶກຢູ່ ແລ້ວກໍກຳລັງຕຽມທີ່ຈະເຂົ້າສູ່ການອອກປະຕິບັດໜ້າທີ່ຕົວຈິງເນາະທຸກຄົນ. ເຂົາແບບຂັບລົດເກັ່ງແລ້ວເດີແກທຸກຄົນເນາະ. ນີ້ເບິ່ງແມ່ທຸກຄົນ ປາດ ແບບເຂົາຮຽນຂັບນະ ມັນມີຈຸດຝຶກຊ້ອມອີກຕ່າງຫາກຫັ້ນນະທຸກຄົນ. ຄືແບບ ໂອ້ໂຫ ການເລັວການໄວຂອງລົດ ທຸກຢ່າງ ບໍ່ແປກໃຈທີ່ວ່າຄລິບທີ່ເປັນໄວຣັລ ທຸກຄົນທີ່ອຶ້ງນະທຸກຄົນ ກ່ຽວກັບການຂັບລົດຂອງຕຳຫຼວດໄທ ທີ່ປະເທດໄທເນາະທຸກຄົນ ຂັບມືດຽວຢູ່ໃນທາງໂຄ້ງຫັ້ນນະທຸກຄົນເນາະ ຄືແບບຊິວແຮງຫັ້ນນະທຸກຄົນ. ຄືຄລິບວິດີໂອນີ້ທຸກຄົນເນາະ ຄືແບບຝຶກມາຢ່າງດີ ເປັນຢ່າງດີ ຢູ່ທີ່ສະໜາມແຂ່ງ ຫຼືວ່າສະໜາມຝຶກມາດຕະຖານນັ້ນເອງເນາະທຸກຄົນ. ແລ້ວກໍມີຫຼາຍລາຍກັນເລີຍທີ່ວ່າມີການຝຶກເນາະ ແລະລົດທີ່ມາຝຶກກະມາເປັນລົດທີ່ເພິ່ນໄດ້ໃຊ້ປັດຈຸບັນເນາະທຸກຄົນເນາະ. ນີ້ທຸກຄົນ ຂະບວນເນາະທຸກຄົນ ລົງມີການແບບຝຶກຊຳນວນຊຳນານເກັ່ງແລ້ວ ກໍມີການໄປປະຕິບັດຕົວຈິງເລີຍທຸກຄົນ. ນີ້ເພິ່ນແບບໄປເປັນຂະບວນທຸກຄົນ ໂອ້ໂຫ ຢ່າງເທ່ເລີຍກໍວ່າໄດ້ເນາະທຸກຄົນ. ຄລິບນີ້ ໂອ້ ທຸກຄົນ ສຸດຍອດອີ່ຫຼີເນາະ. ຄົນທີ່ວ່າຕິດຕາມຄລິບນີ້ເນາະທຸກຄົນ ກໍຄືແບບຫຼາຍລ້ານຫຼາຍແສນທຸກຄົນ. ຄລິບນີ້ແຕກດັງໆເລີຍທຸກຄົນເນາະ. ລົດອັນນີ້ທຸກຄົນ ແນ່ ການຕົບແຕ່ງກໍຄືແບບງົດງາມ ໃສ່ໄຟໃສ່ອີ່ຫຍັງທຸກຢ່າງ ເປັນຊ່າງຂອງຄົນໄທອີກທີ່ວ່າຕົບແຕ່ງລົດແບບນີ້ ໃສ່ສະຕິກເກີ ໃສ່ກັບມາສະຕິກເກີໃຫ້ສີແສງສະທ້ອນເນາະທຸກຄົນ ການໃສ່ໄຟຕົບແຕ່ງໄຟທຸກຢ່າງເນາະທຸກຄົນ. ແນ່ທຸກຄົນ BM ລຸ້ນນີ້ລາຄາໜັກແຮງທຸກຄົນ ລ້ານກວ່າບາດເລີຍກໍວ່າໄດ້ເນາະ. ໂອ້ໂຫ ເທ່ມາກ ປາດ ຂະບວນນີ້ທຸກຄົນ ຄືວ່າງາມທີ່ສຸດ ຂະບວນຂອງພີ່ໆຕຳຫຼວດຂັບລົດເສັ້ນທາງນີ້ທຸກຄົນ ງົດງາມອີ່ຫຼີ ທາງກໍສະອາດງາມຕາ ທຸກຢ່າງຄົບຈົບເລີຍເນາະທຸກຄົນ. ປາດ ລົດສວຍໆແພງໆແບບນີ້ກໍເປັນຕາຂັບເນາະທຸກຄົນ ຖະໜົນບ້ານເພິ່ນກໍສວຍງາມ. ລາຄາລົດ ໂອ້ໂຫ ຊື້ລົດຍົນໄດ້ຫຼາຍຄັນເລີຍທຸກຄົນ ແຕ່ວ່າຄົນໄທເຂົາກໍໃຊ້ແບບທັນສະໄໝ ແລະກໍວ່ອງໄວ ລາຄາຍີ່ຫໍ້ດັງ ຕາມຍີ່ຫໍ້ດັງຈັ່ງຊີ້ນະທຸກຄົນ. ຊາວຕ່າງຊາດ ຫຼືວ່າຕ່າງຊາດກໍໄດ້ມາເຫັນກໍ ໂອ້ໂຫ ຄືວ່າທຶງແຮງເນາະທຸກຄົນ. ຈັດລົດແພງໆໃຫ້ກັບເຈົ້າໜ້າທີ່ເນາະທຸກຄົນ ທີ່ວ່າເພິ່ນ ດູຈາກແບບທ່າທາງນະທຸກຄົນ ຄືແບບເທ່ແຮງນະ. ຈຸດທີ່ວ່າເຂົາຮັບຕິດສະຕິກເກີທຸກຢ່າງໃຫ້ກັບລົດຕຳຫຼວດນັ້ນເອງທຸກຄົນເນາະ. ແລະເພິ່ນກໍມາຈອດລຽງກັນແບບນີ້ກໍເທ່ມາກທຸກຄົນ ປະຕິບັດງານຄົບທຸກຢ່າງເນາະ ລົດແຕ່ລະຄັນ ໂອ້ໂຫ ສຸດໆເລີຍທຸກຄົນ ໄດ້ເຫັນແລ້ວກໍຮູ້ສຶກແບບ ເລື່ອງຂອງການຂັບລົດຊ່ຽວຊານຢູ່ແລ້ວ ເກັ່ງຢູ່ແລ້ວເນາະທຸກຄົນ. ຕໍ່ມາກໍເລື່ອງຂອງລາຄາລົດ ແລະເລື່ອງຂອງຍີ່ຫໍ້ລົດນັ້ນເອງ. ວ້າວ ເປັນຈັ່ງໃດກັນແດ່ທຸກຄົນ ຫຼັງມາເບິ່ງຄລິບວິດີໂອແຕ່ຕົ້ນຈົນຈົບແລ້ວທຸກຄົນເນາະ. ນີ້ກໍຄືແບບເປັນຄລິບທີ່ວ່າ ໂອ້ໂຫ ໂດ່ງດັງແຮງທຸກຄົນ ຄືເປັນພາບທີ່ວ່າງົດງາມເນາະທຸກຄົນ ໃນການປະຕິບັດໜ້າທີ່ຂອງຕຳຫຼວດໄທເນາະທຸກຄົນ. ແລ້ວກໍຕຳຫຼວດໄທເພິ່ນກໍໄດ້ຈັບແບບຮັບການຝຶກ ແລ້ວກະໄດ້ໃຊ້ງານຈິງ ໄດ້ຄອບຄອງລົດແຕ່ລະຄັນ ຂຶ້ນນັ່ງແບບ ຂຶ້ນນັ່ງໄປຈັບສຸດໆ ກໍຄືວ່າເທ່ແຫຼະທຸກຄົນ. ຄືຂັບໃນຖະໜົນໃຫຍ່ກໍແຮງງາມແຮງເທ່ເນາະທຸກຄົນ. ຊື່ນຊົມອີ່ຫຼີຄວາມເກັ່ງຂອງຕຳຫຼວດໄທເນາະທຸກຄົນ. ຕຳຫຼວດຂອງໂຄງການ ຫຼືວ່າຕຳຫຼວດສະເພາະກິດເນາະທຸກຄົນ ເປັນຕຳຫຼວດທີ່ວ່າເປີດທາງເປີດຖະໜົນໃຫ້ກັບລົດກູ້ໄພທີ່ວ່ານຳສົ່ງອະໄວຍະວະໄປປ່ຽນໃຫ້ຜູ້ທີ່ວ່າຈຳເປັນເນາະທຸກຄົນ ກຳລັງຕ້ອງການຊີ້ນະທຸກຄົນ. ເນາະທຸກຄົນເນາະ. ເອົາລະເນາະທຸກຄົນ ຄລິບວິດີໂອນີ້ສາວເກັດແກ້ວກໍຈະໄດ້ຂໍຕົວຄລິບວິດີໂອນີ້ໄປກ່ອນເນາະທຸກຄົນ. ຄຳໃດທີ່ສາວເກັດແກ້ວເວົ້າຜິດ ຫຼືວ່າພູດຜິດ ກໍຕ້ອງຂໍໂທດຂໍອະໄພໃນມາ ນະ ທີ່ດ້ວຍທຸກຄົນ ແລ້ວກໍຝາກພີ່ໆ FC ທຸກຄົນກົດໄລ ກົດແຊ ກົດຕິດຕາມດ້ວຍ. ສຳລັບຄລິບນີ້ທຸກຄົນ ຂອບໃຈ.